ພ້ອມນັ້ນຍັງມີສານສະແດງຄວາມຊົມເຊີຍຈາກພະນະທ່ານ ອາເລັກຊານເດີ ລູກາເຊັນໂກ ປະທານາທິບໍດີແຫ່ງສາທາລະນະລັດເບລາຣຸຊີ ເຖິງພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເນື່ອງໃນໂອກາດໄດ້ຮັບເລືອກຕັ້ງເປັນປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວອີກໜຶ່ງສະໄໝ. ຂ້າພະເຈົ້າຂໍສະແດງຄວາມຊົມເຊີຍຢ່າງຈິງໃຈມາຍັງພະນະທ່ານ ເນື່ອງໃນໂອກາດທີ່ໄດ້ຮັບເລືອກຕັ້ງເປັນປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວອີກໜຶ່ງສະໄໝ. ຂ້າພະເຈົ້າເຊື່ອໝັ້ນວ່າ ພາຍໃຕ້ການຊີ້ນຳຂອງພະນະທ່ານ, ສາທາລະນະລັດປະຊາທິປະໄຕປະຊາຊົນລາວ ຈະສືບຕໍ່ພັດທະນາ ແລະ ເສີມຂະຫຍາຍການພົວພັນສາກົນຢ່າງປະສົບຜົນສຳເລັດ, ໂດຍສະເພາະກັບສາທາລະນະລັດເບລາຣຸຊີ. ຂ້າພະເຈົ້າເຊື່ອໝັ້ນວ່າ ສາຍພົວພັນມິດຕະພາບລະຫວ່າງປະເທດຂອງພວກເຮົາ ເປັນພື້ນຖານທີ່ໜັກແໜ້ນສຳລັບການຮ່ວມມືສອງຝ່າຍໃຫ້ມີໝາກຜົນໃນຫຼາຍຂົງເຂດ. ຂ້າພະເຈົ້າຫວັງຢ່າງຍິ່ງວ່າຈະໄດ້ພົບປະກັບພະນະທ່ານອີກຄັ້ງ ເພື່ອປຶກສາຫາລືບັນຫາບຸລິມະສິດຂອງເບລາຣຸຊີ, ລາວ, ບັນຫາພາກພື້ນ ແລະ ສາກົນ. ຂ້າພະເຈົ້າຂໍຖືໂອກາດນີ້ອວຍພອນໃຫ້ພະນະທ່ານຈົ່ງມີສຸຂະພາບເຂັ້ມແຂງ ແລະ ປະສົບຜົນສຳເລັດອັນໃຫຍ່ຫຼວງໃນໜ້າທີ່ອັນມີກຽດສູງສົ່ງຂອງພະນະທ່ານ ແລະ ປະຊາຊົນລາວ ຈົ່ງມີແຕ່ຄວາມສັນຕິສຸກ ແລະ ຄວາມສົມບູນພູນສຸກ. ດ້ວຍຄວາມນັບຖືຢ່າງສູງ, ອາເລັກຊານເດີ ລູກາເຊັນໂກ.